ຕິດກັບບ້ານຄົນ, ທຳທີ່ເຂົາເຈົ້າຕິດ ມັນຈະບໍ່ຮູ້ສຶກຢ້ານ. ຈຸອາຈານເພິ່ນຊິມາມື້ນີ້ເດີ. ບໍ່ໄດ້ຢ້ານ, ອາຈານເພິ່ນຊິມາສົມທົບນຳ. ມັນຂຶ້ນໄປບໍ່ໄດ້ພີ່ນ້ອງເອີຍ, ບໍ່ມີໃຜເລີຍ. ເຢັນສັນຫຼັງໄປບໍ່ໄດ້, ກັບມາ. ປະເຈົ້າຖິ່ນເຈົ້າທ່ານເພິ່ນກິນແລ້ວກໍຊິກັບ. ບໍ່ໄຫວພີ່ນ້ອງ, ມັນບໍ່ຮູ້ສຶກຢ້ານ ແຕ່ວ່າມັນໜາວ, ໜາວສັນຫຼັງ. ໄປໜ້າຖ້ຳ ບໍ່ມີຄົນເລີຍ. ໄປເບິ່ງສະຖານະການ ເບິ່ງເຫດການມັນວ່າເຂົ້າໄດ້ບໍ່ ຫຼືວ່າບໍ່ເຂົ້າໄດ້, ນ້ຳຖ້ວມບໍ່ໜ້າຖ້ຳຫັ້ນ. ເຮົາຊິໄປລາຍງານໃຫ້ອາຈານເຕິງລີເພິ່ນໄດ້ເຫັນສະຖານະການເປັນແບບໃດ. ຊິເຂົ້າໄປບໍ່ເຂົ້າເລີຍເດີ. ຢູ່ອັນທາງຂຶ້ນໜ້າຖ້ຳ. ໄປນີ້ໄດ້ໄວ ມາເພື່ອຂອງເພື່ອຄົນເພື່ອປະຊາຊົນ ໃຫ້ຢູ່ເຢັນເປັນສຸກ. ສະຖານກັບບາດານ ນາງທໍລະນີ ຫຼືວ່າຜີບັງບົດ ຖ້າໄດ້ຍິນລູກ ຄຳອະທິຖານຂອງລູກ ຂໍໃຫ້ເບິ່ງແຍງສອງຄົນໃຫ້ລອດປອດໄພ ໃຫ້ມີຊີວິດ ໃຫ້ມີປາຕິຫານເຖີດ. ໄປໃຫ້ອັນເຂົ້າໜົມເຂົ້າຕົ້ມເຈົ້າຖິ່ນເຈົ້າທ່ານເພິ່ນແລ້ວກໍຊິເມືອ. ບໍ່ໄຫວ ໜາວສັນຫຼັງ. ລົດຈັກກໍຂຶ້ນບໍ່ໄດ້. ມັນເປັນສະເກມແລ້ວ ສະເກມລຸ້ນເກົ່າ ມັນຂຶ້ນບໍ່ໄດ້ ເພາະວ່າຝົນມັນຕົກ. ປົກປັກຮັກສາລູກເດີ. ຂຶ້ນບໍ່ໄດ້ພີ່ນ້ອງເອີຍ. ລົດຈັກກໍຂຶ້ນບໍ່ໄດ້ ຝົນຕົກເຊົາ ຕົກປະມານມື້ວານ ທາງມື່ນຢູ່ ທາງສັ້ນ. ຍອມ ບໍ່ມີຈັກຄົນເລີຍຢູ່ໜ້າຖ້ຳ ໄປລະນາວສັນຫຼັງ ກັບມາບໍ່ຮອດ. ກາງເວັນ ມັນຮອດກາງເວັນລະ ອາບນ້ຳກິນເຂົ້າ ແລ້ວກໍຊວນໝູ່ມາ ໝູ່ວ່າຖ້າເບິ່ງໜຶ່ງ ເພິ່ນຍັງຫຼິ້ນເກມຢູ່ ເຮົາລະໄປກ່ອນ ເພິ່ນຊິມານຳຫຼັງ. ບໍ່ເປັນຫຍັງ ມັນຢູ່ທີ່ໃຈເຮົາ. ອະທຳມັນບໍ່ຊະນະພະທຳຢູ່ແລ້ວ. ບໍ່ເຂົ້າໄປເອື້ອຍ ນ້ອງກໍຊິກັບແລ້ວ ໄປໃຫ້ຂະໜົມເຂົ້າຕົ້ມມັນ ມັນໄປບໍ່ໄດ້. ມັນບໍ່ໄດ້ຢ້ານ ແຕ່ວ່າມັນຮູ້ສຶກໜາວໆ. ໂດຍ ບຶດໜຶ່ງກໍຊິເມືອແລ້ວ. ເອົາ ກໍຟັງແລ້ວເດ້ ເຮົາກໍຂຶ້ນໄປເບິ່ງ ຄິດວ່າຊິມີຄົນ ຄັນບໍ່ມີຄົນເຮົາກໍເມືອ ແມ່ນວ່າເຮົາຊິເຂົ້າໜ້າຖ້ຳຫັ້ນ. ພິຈາລະນາແດ່ເດີທຸກຄົນ. ຍັງເຊົາເມື່ອຍກ່ອນ ເຊົາເມື່ອຍແລ້ວກໍຊິເມືອ. ບໍ່ເປັນຫຍັງ. ເອົາ ກັບກໍກັບ. ມັນບໍ່ໄດ້ຢູ່ໃກ້ບ້ານຄົນ ມັນຢູ່ອັນໃກ້ໆ ຕິດກັບບ້ານຄົນ ຖ້ຳທີ່ເຂົາເຈົ້າຕິດ ມັນຈະບໍ່ຮູ້ສຶກຢ້ານ. ຈຸອາຈານເພິ່ນຊິມາມື້ນີ້ເດີ ບໍ່ໄດ້ຢ້ານ ອາຈານເພິ່ນຊິມາສົມທົບນຳ. ຂອບໃຈທຸກຄົນທີ່ເປັນຫ່ວງ ຊິກັບແລ້ວ. ທາງນີ້ສັ້ນແຮງ ຂຶ້ນບໍ່ໄດ້. ທຸກຄົນຖາມຫຼາຍຄືໂຕນີ້ເນາະ ຢາເຊືອກ. ອັນທຸກຄົນທີ່ອັນຟັງແລ້ວ ມັນເປັນແບບວ່າຝ່າຍອະທຳຫັ້ນນະ ມາຟັງຄຳວ່າຢາເຊືອກ. ຄັນພະທຳເຂົາຊິເຂົ້າໃຈດີ. ຝ່າຍທີ່ຮູ້ວ່າໂລບມາກໂລບພາ ມັນຊິຮູ້ຢູ່ໃນໂຕຫັ້ນແຫຼະ. ແລ້ວເບິ່ງອັນຢູ່ໜ້າລົດຫັ້ນ ເອົາຢາເຊືອກ ຝ່າຍທີ່ມັກໂລບມາກໂລບພາ. ຕາລົດບັກດີໆ ເມື່ອວານນີ້ລົ້ມລົດ ລົ້ມລົດ ແລ້ວໝວກກັນນັອກມັນແຕກ ແຕ່ວ່າໜ້າບໍ່ເປັນຫຍັງ ບໍ່ຮູ້ສຶກເຈັບຫຍັງ. ແລ້ວກະເດີນທາງ ມື້ວານນອນຢູ່ຫີນເຫີບ ແລ້ວມື້ນີ້ກັບມາໄຊສົມບູນ. ມັນມີແນວ ມັນບໍ່ຢາກໃຫ້ເມືອ ມື້ວານນີ້ນອນຢູ່ຫີນເຫີບ. ກັບແລ້ວເດີເອື້ອຍນ້ອຍ. ນ້ອງຄິດວ່າຊິມີຄົນມາ ໄປເບິ່ງລະງຽບກິບ ບໍ່ມີຈັກຄົນ. ກັບແລ້ວ ໄປໃຫ້ຂະໜົມເຂົ້າຕົ້ມແລ້ວກໍກັບ. ໃຫ້ເຈົ້າຖິ່ນເຈົ້າຖານເພິ່ນປົກປັກຮັກສາສອງຄົນໃຫ້.